ສະບາຍດີພີ່ນ້ອງ ແລະ FC ສອງຝັ່ງຂອງລາວໄທ ໄທລາວເນາະ. ຖືວ່າການຈັດພິທີຕ້ອນຮັບທ່ານນາຍົກອະນຸທິນ ຊານວີລະກຸນ ເຊິ່ງເປັນນາຍົກລັດຖະມົນຕີຂອງໄທຫັ້ນເນາະ ໄດ້ພ້ອມໂດຍພັນລະຍາ ແລະ ຄະນະ ໄດ້ເດີນທາງຢ້ຽມຢາມລາວຢ່າງເປັນທາງການໃນວັນທີ 16 ຕຸລາ 2025 ເນາະ ຢູ່ທີ່ສຳນັກງານນາຍົກລັດຖະມົນຕີຂອງລາວເນາະ ໂດຍໄດ້ຮັບການຕ້ອນຮັບຈາກທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີຂອງລາວ ພ້ອມໂດຍພັນລະຍາ ແລະ ຄະນະເນາະ. ໝາຍຄວາມວ່າ ການຢ້ຽມຢາມລາວຄັ້ງນີ້ເນາະ ຂອງນາຍົກອະນຸທິນຫັ້ນ ຖືວ່າເປັນການຢ້ຽມຢາມທີ່ມີຄວາມໝາຍເນາະ ຄວາມສຳຄັນ. ທາງການລາວກໍໄດ້ຈັດພິທີຕ້ອນຮັບຢ່າງອົບອຸ່ນ ແລະ ອະລັງການຍິ່ງໃຫຍ່ເນາະ. ຖືວ່າພາຍຫຼັງໄດ້ຈັດພິທີຕ້ອນຮັບແລ້ວເນາະ ທັງສອງທ່ານນາຍົກກໍໄດ້ພົບກັນເນາະ ຢ່າງເປັນທາງການ, ພົບປະກັນຢ່າງເປັນທາງການລະຫວ່າງສອງລັດຖະມົນຕີເນາະ ແລະ ຜູ້ແທນທັງສອງຝ່າຍເນາະ. ແລ້ວກະເບື້ອງລາວເຮົານີ້ກໍໄດ້ສະແດງຄວາມຍິນດີຕ້ອນຮັບອັນອົບອຸ່ນ ແລະ ຕີລາຄາສູງຕໍ່ການເດີນທາງຢ້ຽມຢາມລາວຢ່າງເປັນທາງການຄັ້ງນີ້ ແລະ ກະສະແດງຄວາມຊົມເຊີຍຢ່າງຈິງໃຈເນາະ ຕໍ່ທ່ານອະນຸທິນ ຊານວີລະກຸນ ທີ່ໄດ້ໃຫ້ເລືອກໃຫ້ຕັ້ງໃຫ້ເປັນ ດຳລົງຕຳແໜ່ງເປັນນາຍົກລັດຖະມົນຕີແຫ່ງລາຊະອານາຈັກໄທຄົນທີ 32 ເນາະ. ແລະກະການຢ້ຽມຢາມລາວຄັ້ງນີ້ຂອງທ່ານອະນຸທິນຫັ້ນ ຖືເປັນຄັ້ງທຳອິດໃນການຢ້ຽມຢາມທາງການເນາະ ພາຍຫຼັງທີ່ວ່າໄດ້ຮັບຕຳແໜ່ງເປັນນາຍົກລັດຖະມົນຕີ ແລະກະສະແດງເຖິງຄວາມໃກ້ຊິດສະໜິດສະໜົມ ແລະ ການພົວພັນອັນທີ່ດີງາມຂອງລາວ ແລະ ໄທເນາະ. ແລະກະເປັນການສະເຫຼີມສະຫຼອງວັນສ້າງຕັ້ງສາຍພົວພັນການທູດຂອງສອງປະເທດ ຄົບຮອບ 75 ປີໃນປີດຽວນີ້ເນາະ. ນອກຈາກນັ້ນແລ້ວເນາະ ທ່ານອະນຸທິນ ຊານວີລະກຸນ ກໍໄດ້ສະແດງຄວາມຂອບອົກຂອບໃຈ ແລະ ຊົມເຊີຍຕໍ່ການຕ້ອນຮັບອັນອົບອຸ່ນເນາະ. ຖືວ່າໃນໂອກາດມາຢ້ຽມຢາມຄັ້ງນີ້ເນາະ ທັງສອງຝ່າຍກໍໄດ້ຕີລາຄາສູງຕໍ່ສາຍພົວພັນຮ່ວມມືລະຫວ່າງປະເທດ ນັບແຕ່ມີການສ້າງຕັ້ງສາຍພົວພັນການທູດມານຳກັນ ກະຖືວ່າເປັນເວລາ 75 ປີມານີ້ເນາະ ນັບແຕ່ປີ 1950 ເຖິງປີ 2025 ກະຄົບຮອບ 75 ປີເນາະ. ເຫັນວ່າສາຍພົວພັນການທູດຂອງລາວກັບໄທກໍໄດ້ມີການເສີມຂະຫຍາຍໃຫ້ດີຂຶ້ນຕໍ່ໜ້າຫັ້ນແຫຼະເນາະ. ແລ້ວກະນອກຈາກນັ້ນກໍໄດ້ແລກປ່ຽນການຢ້ຽມຢາມເຊິ່ງກັນແລະກັນເນາະ ແລ້ວກະຢ້ຽມຢາມແຕ່ລະລະດັບເນາະ ແຕ່ຂັ້ນກະຊວງຕ່າງໆເນາະ ຂຶ້ນໄປຫາລະດັບລັດຖະບານເນາະ ກໍໄດ້ມີການພົບປະຫາລືເປັນປົກກະຕິຢ່າງຕໍ່ເນື່ອງ. ຖືວ່າອັນທີ່ພົ້ນເດັ່ນກວ່ານັ້ນເນາະ ຖືວ່າທັງສອງຝ່າຍກໍໄດ້ຍົກລະດັບສາຍພົວພັນມິດຕະພາບເປັນຄູ່ຮ່ວມຍຸດທະສາດ ຈາກເພື່ອການຈະເລີນເຕີບໂຕ ແລະ ການພັດທະນາແບບຍືນຍົງເນາະ. ຖືວ່າເປັນການໄຂສັງເກດໃໝ່ໃນການພົວພັນຮ່ວມມືຂອງສອງປະເທດທີ່ສອດຄ່ອງກັບຄວາມເປັນຈິງໃນປັດຈຸບັນຫັ້ນເນາະ. ແລະກະພວກການພົບກັນຫັ້ນເນາະ ທັງສອງຝ່າຍໄດ້ເຫັນດີຮ່ວມມືກັນຫຼາຍດ້ານເນາະ ເປັນຕົ້ນກະ ໜຶ່ງ ດ້ານຄວາມໝັ້ນຄົງເນາະ ໝາຍຄວາມວ່າດ້ານຄວາມໝັ້ນຄົງນີ້ກໍໄດ້ພ້ອມກັນເຫັນດີນຳກັນເນາະ ຍົກລະດັບແກ້ໄຂບັນຫາອາຊະຍາກອນຂ້າມຊາດເນາະ ໂດຍສະເພາະກໍຢາເສບຕິດ, ການສໍ້ໂກງອອນລາຍ, ການຄ້າມະນຸດ ແລະກະອື່ນໆເນາະ. ອັນທີສອງມານີ້ເນາະ ກະດ້ານສິ່ງແວດລ້ອມເນາະ ກະເດີນໜ້າຍຸດທະສາດຟ້າໃສເນາະ ຫຼືວ່າສະໜັບສະໜູນໃຊ້ເທັກໂນໂລຢີເພື່ອການຍົກລະດັບການແກ້ໄຂບັນຫາໝອກຄວັນຂ້າມຊາດຂ້າມແດນເນາະ ແລະ ການບໍລິການຈັດການນ້ຳໃນແມ່ນ້ຳຂອງ. ແລະກະບັນຫາທີສາມມານີ້ເນາະ ແລະກະບັນຫາດ້ານຄົມມະນາຄົມຂົນສົ່ງ ທາງເບື້ອງໄທເນາະ ປະເທດໄທກໍພ້ອມອຳນວຍຄວາມສະດວກໃນການຄົມມະນາຄົມຂົນສົ່ງລະຫວ່າງໄທກັບລາວເນາະ ແລະກະສະໜັບສະໜູນໂຄງການສ້າງພື້ນຖານໂຄງລ່າງ ເຊັ່ນ ໂຄງການກໍ່ສ້າງຂົວລົດໄຟຂ້າມແມ່ນ້ຳຂອງແຫ່ງໃໝ່ເນາະ, ການຈັດການແຜນກົນລະຍຸດດ້ານຂົນສົ່ງໄທລາວໃຫ້ຄົບວົງຈອນ. ແລະກະອັນທີສີ່ມານີ້ເນາະ ດ້ານພະລັງງານ ກະສົ່ງເສີມການລົງທຶນອຸດສາຫະກຳສີຂຽວໃນພູມິພາກ ໂດຍສະເພາະແມ່ນການຜະລິດໄຟຟ້າຈາກແຜງໂຊລາເຊວ ເພື່ອໃຫ້ທັງສອງປະເທດສາມາດໃຊ້ໄດ້ຮ່ວມກັນເນາະ. ແລະກະມີອີກບັນຫາດ້ານການເມືອງ ແລະ ຄວາມໝັ້ນຄົງເນາະ, ບັນຫາການປັກຫຼັກໝາຍຊາຍແດນເນາະ ແລະ ການຮ່ວມມືຮັກສາຄວາມສະຫງົບຮຽບຮ້ອຍໃນບໍລິເວນຊາຍແດນສອງປະເທດນີ້, ການຮ່ວມມືດ້ານແຮງງານ, ການຮ່ວມມືປາບປາມການສໍ້ໂກງທາງອອນລາຍ, ການຮ່ວມມືໃນການປ້ອງກັນໝອກຄວັນ, ການຮ່ວມມືດ້ານເສດຖະກິດການຄ້າ, ການພັດທະນາພື້ນຖານໂຄງລ່າງ, ການຮ່ວມມືທາງດ້ານພະລັງງານ, ການທ່ອງທ່ຽວເນາະ ແລະກະການຮ່ວມມືເພື່ອການພັດທະນາ ຄືການເປັນຄູ່ຮ່ວມຍຸດທະສາດເພື່ອການຈະເລີນເຕີບໂຕ, ພ້ອມທັງຈັດການບັນດາກິດຈະກຳທີ່ສະເຫຼີມສະຫຼອງໃນວັນສ້າງຕັ້ງສາຍພົວພັນການທູດໄທລາວ ລາວໄທຄົບຮອບ 75 ປີເນາະ. ນອກຈາກນັ້ນແລ້ວເນາະ ຖືວ່າທັງສອງຝ່າຍກໍຍັງໄດ້ປຶກສາຫາລືກ່ຽວກັບແຜ ພິທີການເປີດໃຊ້ຂົວນ້ຳຂອງ ຂົວມິດຕະພາບລາວໄທແຫ່ງທີ 5 ເນາະ ບໍລິຄຳໄຊ ແລະ ບຶງການໃນທ້າຍປີນີ້ເນາະ ແລະກະປຶກສາຫາລືກ່ຽວກັບການຢ້ຽມຢາມທາງລັດຖະກິດທີ່ ສປປ ລາວ ຂອງປະມຸກລັດໃນໂອກາດທີ່ເໝາະສົມ ແລະ ອື່ນໆເນາະ. ນອກຈາກນັ້ນ ສອງຝ່າຍຫັ້ນເນາະ ສອງນາຍົກຫັ້ນ ກໍຍັງໄດ້ແລກປ່ຽນຄຳຄິດຄຳເຫັນຕໍ່ການພົວພັນຮ່ວມມືໃນຂອບເຂດພາກພື້ນ ແລະ ສາກົນ ລວມເຖິງສະພາບການພາກພື້ນ ແລະ ສາກົນຈຳນວນໜຶ່ງທີ່ສອງຝ່າຍມີຄວາມສົນໃຈເນາະ. ນອກຈາກນັ້ນແລ້ວເນາະ ທັງສອງຝ່າຍກໍຍັງຢືນຢັນກັນວ່າ ແລະ ໃຫ້ຄຳໝັ້ນສັນຍາກັນວ່າ ຈະສືບຕໍ່ຮ່ວມມືກັນໃນການຊຸກຍູ້ບັນດາກົນໄກຮ່ວມມືຂອງສອງຝ່າຍທີ່ມີຢູ່ນັບແຕ່ທຸກພູມິພາກເນາະ ໃຫ້ສືບຕໍ່ໄດ້ຮັບການເສີມຂະຫຍາຍ ແລະ ຮັດແໜ້ນການພົວພັນຮ່ວມມືຫຼາຍຂຶ້ນ ເພື່ອສ້າງເງື່ອນໄຂອັນດີໃຫ້ແກ່ການພັດທະນາ ແລະ ເສີມສ້າງຄຸນນະພາບຊີວິດຂອງປະຊາຊົນລາວໄທ ແລະ ກະໄທລາວ ໃຫ້ນັບມື້ນັບດີຂຶ້ນເນາະ. ແລະກະເປັນໂອກາດອັນດີອັນໜຶ່ງເນາະ ແລະກະເປັນຄວາມພາກພູມໃຈຢ່າງຍິ່ງຂອງລາວເຮົານີ້ເນາະ ທີ່ວ່າທາງລັດຖະບານໄທເນາະ ການຢ້ຽມຢາມຂອງລັດຖະບານໄທຄັ້ງນີ້ ກະໄດ້ນຳເອົາເມັດເງິນ ເອົາກ້ອນເງິນເນາະ ທີ່ວ່າຈຳນວນມະຫາສານ ໄດ້ມາຊ່ວຍເຫຼືອແກ່ ສປປ ລາວ ລວມແລ້ວກໍເປັນຈຳນວນສີ່ໂຄງການເນາະ ທີ່ວ່ານາຍົກອະນຸທິນໄດ້ເອົາເງິນມາຊ່ວຍເຫຼືອຫັ້ນເນາະ ຄືວ່າໂຄງການອັນທີໜຶ່ງນີ້ເປັນໂຄງການເສີມຂະຫຍາຍ ແລະ ຍົກລະດັບການຮ່ວມມືກັບປະເທດເພື່ອນບ້ານໃນການສະກັດກັ້ນຢາເສບຕິດ ແລະ ທຳລາຍເຄືອຂ່າຍການຄ້າຢາເສບຕິດລະຫວ່າງປະເທດເນາະ ຖືວ່າເປັນມູນຄ່າ 10.15 ລ້ານບາດເນາະ 10.15 ລ້ານບາດ. ແລະກະໂຄງການອັນທີສອງນີ້ເນາະ ແມ່ນມອບວັດສະດຸອຸປະກອນເນາະ ວັດສະດຸອຸປະກອນສຳລັບການຮຽນການສອນໃຫ້ແກ່ວິທະຍາໄລເຕັກນິກວິຊາຊີບແຂວງສະຫວັນນະເຂດເນາະ ພາຍໃຕ້ໂຄງການສ້າງທັກສະແຮງງານວິຊາຊີບ ສປປ ລາວ ລວມມູນຄ່າ 1,495,930 ບາດເນາະ. ແລະກະໂຄງການອັນທີສາມນີ້ເນາະ ມອບເຊຣັມແກ້ພິດງູເນາະ ມອບເຊຣັມແກ້ພິດງູໃຫ້ແກ່ໂຮງໝໍເມືອງໂພນໂຮງ ແຂວງວຽງຈັນ ລວມມູນຄ່າ 875,000 ບາດເນາະ. ແລະກະໂຄງການອັນທີສີ່ນີ້ເນາະ ຖືວ່າຊ່ວຍເຫຼືອທາງດ້ານວິຊາການສຳລັບວຽກອອກແບບລະອຽດໂຄງການພັດທະນາລະບົບນ້ຳປະປາເນາະ ໄລຍະສອງ ໃນ ສປປ ລາວ ມູນຄ່າ 30 ກວ່າລ້ານບາດເນາະ 30 ກວ່າລ້ານບາດ. ຖືວ່າລວມທັງໝົດສີ່ໂຄງການເນາະ ຖືວ່າເປັນຈຳນວນເງິນກ້ອນໃຫຍ່ພໍສົມຄວນເນາະ ທີ່ວ່າທາງລັດຖະບານໄທໄດ້ນຳມາຊ່ວຍເຫຼືອໃຫ້ແກ່ລັດຖະບານລາວຫັ້ນເນາະ. ນອກຈາກນີ້ກໍຍັງມີການແລກປ່ຽນເອກະສານຈຳນວນໜຶ່ງສະບັບ ຄືແລກປ່ຽນບົດບັນທຶກຄວາມເຂົ້າໃຈລະຫວ່າງທະນາຄານເພື່ອການສົ່ງອອກ ແລະ ນຳເຂົ້າແຫ່ງປະເທດໄທ ກັບທະນາຄານສົ່ງເສີມກະສິກຳເນາະ ຂອງ ສປປ ລາວເຮົານີ້ເນາະ. ຖືວ່ານອກຈາກນັ້ນແລ້ວເນາະ ທ່ານນາຍົກອະນຸທິນກໍໄດ້ເຂົ້າຢ້ຽມຄຳນັບປະທານປະເທດເນາະ ຂອງ ສປປ ລາວເຮົານີ້ເນາະ. ຖືວ່າກໍໄດ້ຮັບການຕ້ອນຮັບຢ່າງອົບອຸ່ນຈາກທ່ານ ທອງລຸນ ສີສຸລິດເນາະ ທີ່ວ່າເປັນປະທານປະເທດຂອງ ສປປ ລາວນີ້ເນາະ. ນອກຈາກນັ້ນ ທັງສອງຝ່າຍກໍໄດ້ຕີລາຄາຜົນສຳເລັດໃນການພົວພັນຮ່ວມມືຂອງລາວ ແລະ ໄທໃນໄລຍະຜ່ານມາເນາະ ແລະກະພ້ອມກັນເສີມຂະຫຍາຍເນາະ ໃນວຽກງານຮ່ວມມືໃນຕໍ່ໜ້າ ຫຼືວ່າໃຫ້ຮັດແໜ້ນຂຶ້ນກວ່າເກົ່າເນາະ. ນອກຈາກນັ້ນແລ້ວ ພະນະທ່ານ ທອງລຸນ ສີສຸລິດ ກໍຍັງໄດ້ຝາກຄວາມຢ້ຽມຢາມຖາມຂ່າວໄປຍັງເຈົ້າຊີວິດໄທ ແລະ ພະລາຊິນີເນາະ ລວມທັງພະບໍລະບົມວົງສານຸວົງທຸກພະອົງເນາະ ພ້ອມທັງສະແດງຄວາມຂອບອົກຂອບໃຈຕໍ່ການສະໜັບສະໜູນ ການຊ່ວຍເຫຼືອອັນລ້ຳຄ່າຂອງລັດຖະບານ ແລະ ປະຊາຊົນໄທຕະຫຼອດໄລຍະຜ່ານມາຫັ້ນເນາະ ແລະ ກໍໃນປັດຈຸບັນນີ້ກໍຍັງສືບຕໍ່ໃຫ້ການຊ່ວຍເຫຼືອລາວຢູ່ຕະຫຼອດເວລາເນາະ ຍາມໃດກໍເປັນຫ່ວງເປັນໃຍຕໍ່ປະເທດລາວເຮົານີ້ແຫຼະເນາະ ທັງລັດຖະບານໄທ ແລະ ປະຊາຊົນໄທ ຖືວ່າເປັນເພື່ອນມິດອັນທີ່ດີ ເພື່ອນມິດອັນຈິງໃຈເນາະ ຍາມໃດກໍໃຫ້ການຊ່ວຍເຫຼືອມາໂດຍຕະຫຼອດເນາະ. ນອກຈາກນັ້ນກໍຍັງປຶກສາຫາລືການຮ່ວມມືທາງດ້ານເສດຖະກິດ, ການຄ້າ, ການລົງທຶນ, ການທ່ອງທ່ຽວ, ການເຊື່ອມໂຍງ, ເຊື່ອມຈອດ, ການສຳຫຼວດ ແລະ ປັກຫຼັກໝາຍຊາຍແດນອື່ນໆເນາະ. ຖືວ່າການພົບປະລະຫວ່າງນາຍົກອະນຸທິນ ແລະ ທ່ານ ທອງລຸນ ສີສຸລິດ ຫັ້ນເນາະ ກໍຖືວ່າໄດ້ປຶກສາຫາລືຫຼາຍຝ່າຍ ແລະ ກໍໄດ້ຈັດຕັ້ງປະຕິບັດໂຄງການເນາະ ທີ່ສອງຝ່າຍໄດ້ລົງນາມນຳກັນໃນໄລຍະຜ່ານມາຫັ້ນເນາະ ແລະ ສືບຕໍ່ຊຸກຍູ້ວຽກງານສຳຫຼວດ, ວຽກງານປັກຫຼັກໝາຍຊາຍແດນໃຫ້ສຳເລັດເນາະ ໃຫ້ເປັນ ຊາຍແດນແຫ່ງສັນຕິພາບ, ມິດຕະພາບ ແລະ ການຮ່ວມມືຫັ້ນເນາະ. ນອກຈາກນັ້ນແລ້ວ ນາຍົກອະນຸທິນກໍຍັງໄດ້ສະແດງຄວາມຂອບອົກຂອບໃຈຕໍ່ການຕ້ອນຮັບອັນອົບອຸ່ນ ໄດ້ສະແດງຄວາມໝັ້ນໝາຍວ່າ ສະແດງຄວາມໝາຍໝັ້ນວ່າຈະສືບຕໍ່ຊຸກຍູ້ບັນດາຂະແໜງການທີ່ກ່ຽວຂ້ອງຂອງສອງປະເທດ ແລະ ຈັດຕັ້ງປະຕິບັດໂຄງການຮ່ວມມືໃຫ້ສຳເລັດຕາມຄາດໝາຍທີ່ວາງໄວ້ ເພື່ອຮັດແໜ້ນ ແລະ ເສີມຂະຫຍາຍສາຍພົວພັນມິດຕະພາບອັນດີງາມຂອງສອງປະເທດໃຫ້ນັບມື້ນັບດີຂຶ້ນກວ່າເກົ່າເນາະພີ່ນ້ອງ. ນັ້ນແມ່ນສະແດງເຖິງວ່າສາຍພົວພັນມິດຕະພາບໄທລາວຍາມໃດກໍຍາມງອກງາມຂຶ້ນເລື້ອຍໆເນາະ, ບໍ່ມີຍາມຈືດຈາງຈັກເທື່ອເນາະພີ່ນ້ອງ.